ກ້ອຍໜູເດີພີ່ນ້ອງເດີ. ເອົາອັນນັ້ນ ກ້ອຍໜູ ເອົາໝໍ້ນະ ຈາກທີ່ເພິ່ນ ໃສ່ໝໍ້ນະ ໄປໃສ່ກະແລັບມາເນາະ. ບ້ານເຮົາເອີ້ນກະແລັບ ບ້ານເພິ່ນຊິເອີ້ນຫຍັງເນາະ? ກັບດັກໜູ. ໃສ່ບໍ່? ນີ້ ອັນນີ້ຄືວັດຖຸດິບ. ບໍ່ແມ່ນ ບໍ່ແມ່ນ ຂາຍຂວາງ ຂາຍຂວາງ ຂາຍຂວາງ. ອັນນີ້ພໍ່ຄົວມືໂປວ່ະ. ແມ່ນພໍ່ຄົວຫຳໂປບໍ່? ກ້ອຍໜູເດີພີ່ນ້ອງເດີ. ອັນນີ້ເຂົາເອີ້ນໜູຫຍັງເກາະ? ໜູນາງ. ຂອງເດັກ. ເອົາຂ້າວມາເຢັນບາດນີ້. ວັດຖຸດິບເພິ່ນເນາະນີ້ເນາະ ຈະມີໝາກນາວ ມີຜັກຫອມເສີມ ຫອມລວມຫັ້ນແຫຼະ ແລ້ວກະ ຂະໜາດໂຕດຽວກໍຍັງເລືອດແດງ ຫອມ ຫອມບົ່ວເນາະ. ພີ່ນ້ອງເອີຍ ນີ້ ເອົາສາມໂຕ. ນີ້ ອັນນີ້ກໍແມ່ນທີມງານ ທີມງານເພິ່ນ. ອັນນີ້ກໍຕົ້ມເນາະ ບໍ່ແມ່ນຕົ້ມໂພດບໍ່ນີ້? ຮະ? ໂພດ ຕົ້ມໂພດເນາະ. ອໍ ຕົວນີ້ຫົວມັນ ຄັກແທ້ນີ້ ນ້ຳຊຸບ ເອີ້ນນ້ຳຊຸບ ແມ່ນບໍ່? ກິນໂພດໜູ ກິນໂພດໜູເນາະ. ທີມງານໃນຄົວເພິ່ນມີ ມື້ນີ້ມີເມນູ ມີສອງເມນູເນາະ. ອັນນີ້ເມນູທາງຜູ້ຍິງເພິ່ນເຮັດ. ອັນນີ້ຈະແມ່ນແກງ ແກງເຫັດຫຍັງ? ເດເພງ ແກງເຫັດຫຍັງນີ້? ແກງເຫັດຂາວເນາະ. ໃສ່ຊີ້ນຫຍັງ? ແກງໃສ່ໝໍ້ເນາະ. ແກງໃສ່ຊີ້ນກວາງ ຊີ້ນຟານເພິ່ນວ່າ. ປາ ມັນຈະມີສົ້ມ ອັນນີ້ສົ້ມກ້ວຍ ຫຍວກກ້ວຍເດີ. ກິນນຳກັນໝົດທຸກຄົນ ເດີ ກິນໝົດທຸກຄົນ. ມີແຕ່ອາຫານປ່າໆ ອາຫານອັນນັ້ນເດີພີ່ນ້ອງເດີ. ນີ້ ອັນນີ້ກໍໜໍ່ ໜໍ່ຫຍັງເກາະ ລືມຊື່ແລ້ວນີ້. ໜໍ່ຕາວເນາະ. ຮະ? ມັນເອີ້ນບໍ່ຄືກັນໃນແຕ່ລະບ່ອນເນາະ. ຕຳບັກແຕງ. ພີ່ນ້ອງ ໂອ້ຍ ຕາແຊບດີພີ່ນ້ອງເອີຍ. ເຫັນບໍ່ນີ້? ເອົາ ໂອ້ຍ ບໍ່ຢາກເອົາຊີ້ນລະ. ບໍ່ແມ່ນອັນນັ້ນເອີຍ. ສົດໆເລີຍ. ໄປຫາມັນລູກຫຼາຍເລີຍເດີ. ໂອ້ ຮ້ອນໆໆໆ ວ່າກິນຂີ້ມືລ້ວນໆເດ້ນີ້. ຄັກໆ ພີ່ນ້ອງເອີຍ. ສຳລານ ສຸດຍອດລະພີ່ນ້ອງເອີຍ. ເຫຼົ້າເດ້ ເຫຼົ້າເດ້ ເຫຼົ້າເດ້. ເອົາເຫຼົ້າມາເຢັນໃຫ້ພໍ່ຄົວນະກວ່າ. ອັນນີ້ແມ່ນເຫຼົ້າຂາວພີ່ນ້ອງ ເຫຼົ້າຂາວ. ເອົາຄົນໜຸ່ມ ເຫຼົ້າເມືອງພີນ ແຂວງສະຫວັນນະເຂດ. ນີ້ເຫຼົ້າເມືອງພີນ. ເຮັດກິນໃຫ້ກິນກ່ອນນະ. ເຢັນເຫຼົ້າໃຫ້ເພິ່ນກ່ອນ ເຢັນເຫຼົ້າໃຫ້ທາງພໍ່ຄົວເພິ່ນກ່ອນນະ. ຊິຈ້າງເປັນມືກອງລະດຽວນີ້ ຕາຍແລ້ວ. ມືກອງປະຈຳທີມມັນຢູ່ພຸ້ນບໍ? ນັ່ງແຊັດຫາຜູ້ສາວຢູ່ເນາະ. ເຫຼົ້າຂາວເດີພີ່ນ້ອງເດີ. ອັນນີ້ເຫຼົ້າຂາວເມືອງພີນ ສະຫວັນນະເຂດເນາະ. ທາງພໍ່ຄົວເພິ່ນ ເຕີມກ່ອນ ເຕີມກ່ອນ ເຕີມກ່ອນ. ຈັກຕອນສະເພາະແມ່ ຈັກຕອນຈັ່ງໃດນະ? ໂອ້ ບໍ່ໄດ້ເດ້ ບໍ່ແມ່ນແນວເກັ່ງ. ແມ່ນບໍ່? ພີ່ນ້ອງເບິ່ງແດ່ ກຶບ ເຮັດໜ້າແຊບໆແດ່ເດີ ກິນເຫຼົ້າແດ່ເດີ. ຢັບ ໂອ້ຍ ມີສອງສາມກ້ອງແລ້ວ ຄົນຊິລົງແລ້ວ. ຜັກມັນຫຼາຍບໍ່ແຊບ. ບໍ່ໄດ້ເຮັດຫຍັງເດ້. ຕອນໜູເດີ ທີ່ເພິ່ນຜັດໄວ້ ກະກຽມເດີ. ດຽວເຮົາມາເບິ່ງຂັ້ນຕອນທີ່ວ່າເພິ່ນລາບແລ້ວເນາະ ເພິ່ນກ້ອຍ ຫຼືວ່າເພິ່ນລາບນີ້ແຫຼະ. ຕອນນີ້ພໍ່ຄົວກຳລັງຜັດເດີ. ເອົາ ເຮົາມາຖ້າມາເບິ່ງຕອນສຳເລັດເນາະ ວ່າຊິເປັນແນວໃດ ການກ້ອຍໜູຂອງເພິ່ນ. ອັນນີ້ກໍມາເຖິງຂັ້ນຕອນການປຸງເນາະ. ໂອ້ ປາແດກເນາະ ໃສ່ປາແດກນິດເວີຍ. ແຊບຄືເກົ່າ. ເຮັດແນວໃດກໍແຊບນະ ສີມືລະດັບກຸກລະດັບປະເທດລະຕິ. ແນວໃດກໍແຊບເດີ. ນ້ຳເນາະ ນ້ຳຕົ້ມ ນ້ຳຕົ້ມ. ກຸກລະດັບປະເທດ. ເອົາເຫຼົ້າຂາວໃສ່ນ້ຳບໍ່? ໂອ້ໂຕ ທີ່ໃດ ທີ່ໃດ ໂອ້ ຕົງນີ້ເດ້ ເຂົ້າ ຊິມຕ້ອງມີເຫຼົ້າຂາວ ຊິມຕ້ອງມີເຫຼົ້າຂາວເດ້. ໂອ້ ສັບໃຫ້ເດີ ກັນເອົາເຂົ້ານັ້ນລະ ສຸດຍອດພີ່ນ້ອງ. ເຖິງຂັ້ນຕອນເພິ່ນຊິໃສ່ຜັກຫອມແລ້ວບັດນີ້ ເອົາເຂົ້າອັນນັ້ນລະ. ເຂົ້າເປົ່າ ພິລຶກ ພິລຶກ ໄປຫາຈານມາ ໄປຕັກ. ອັນນີ້ແມ່ນແກງເຫັດເດີ ແກງເຫັດ ແກງເຫັດຂາວ. ຕົ້ນສະບັບນີ້ ຂົ້ວ ເນາະ ບໍ່ແມ່ນລາບໜູ ອັນນີ້ກ້ອຍໜູ ກ້ອຍໜູແບບໄທໆ. ນີ້ກໍແມ່ນສະໄຕລະ ພີ່ນ້ອງ. ໂອ້ ພີ່ນ້ອງ ພີ່ນ້ອງ ນີ້ປາຂາວ ປາຂາວ ປັ້ນເຂົ້າມັນກໍເປັນຕາແຊບເນາະ ກັບເຫຼົ້າຂາວ ເອົາມາກິນອີກ. ຄັກ ເຕີມດ້ວຍເຫຼົ້າລົງອີກ ເດັດບາດນີ້ກັບເລີຍ ເຫຼົ້າປົນກັບເຂົ້າ ເຫຼົ້າກັບເຂົ້າຄືກັນ ເຫຼົ້າກັບເຫຼົ້າປີນີ້ ໂອ້ ຄົບເລີຍເນາະ ສຸດຍອດ ສຸດຍອດ ເກັ່ງຫຼາຍ ກັບເລີຍ. ຄັກໆ ພີ່ນ້ອງ ມາເດີ ກິນເຂົ້ານຳກັນເນາະ. ໃຊ່ ສະໜຸກອັນນັ້ນ ແຕ່ວ່າກະດູກແຂນຂ້ອຍເປັນໜູເລີຍ ພີ່ນ້ອງເດີ. ອໍ ແຊບໆ ກັນ ເລື່ອງຂອງກັນໄອ້ ນີ້ກໍຢູທູບເບີຄືກັນເດີ ຕັ້ງຊ່ອງ ສູ້ພາທົວ Channel ອັນນີ້ກໍໄດ້ເປັນຊ່ອງຢູ